ງໂພນທອງພີ່ນ້ອງ. ຖະໜົນຫົນທາງດີ ແລະ ສະດວກສະບາຍພີ່ນ້ອງເອີຍ. ນີ້ແຫຼະບັນຍາກາດຕົວເມືອງໂພນທອງພີ່ນ້ອງ ບໍລິເວນໜ້າຕະຫຼາດເນາະ. ຟາກເບື້ອງນັ້ນກໍຊິມີຮ້ານຂາຍໝາກໄມ້ ຂາຍພືດຜັກເນາະ. ຢູ່ບ່ອນນີ້ຈະສາມາດແນມເຫັນວິວພູເຂົາ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວສອນຢູ່ທີ່ເມືອງໂພນທອງ ແຂວງຈຳປາສັກ. ຄລິບນີ້ຊິພາພີ່ນ້ອງເຮົາມາຂີ່ລົດເລາະເບິ່ງບັນຍາກາດທຳມະຊາດສອງຂ້າງທາງ ເສັ້ນທາງຈາກເມືອງໂພນທອງໄປຫາດ່ານວັງເຕົ່າ ຊ່ອງເມັກ. ແຕ່ວ່າບ່າວສອນຈະບໍ່ໄດ້ໄປຮອດດ່ານເນາະ ຊິຖ່າຍບັນຍາກາດບາງຈຸດບາງເຂດໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມກັນ. ຍັງບໍ່ເຄີຍມາຈັກເທື່ອ ເທື່ອນີ້ເປັນເທື່ອທຳອິດ ຊິລອງຂີ່ລົດເລາະເບິ່ງ. ຖະໜົນຫົນທາງຖືວ່າດີພໍສົມຄວນ ມີການແຕ້ມເສັ້ນຈະລາຈອນພ້ອມ ຖະໜົນກໍກວ້າງຂວາງ ບໍ່ມີຂຸມ ບໍ່ມີບໍ່. ຕິດຕາມຮັບຊົມເບິ່ງນຳກັນເນາະພີ່ນ້ອງ ວ່າຈະເປັນຈັ່ງໃດ. ແຕ່ແຄມຂອງເມືອງໂພນທອງຫາດ່ານວັງເຕົ່າ ກໍຊິມີໄລຍະທາງຢູ່ປະມານ 50 ຫຼືວ່າ 60 ກິໂລແມັດ ຫຼືວ່າບໍ່ຮອດ ປະມານ 40 ກວ່າບໍ ປະມານນັ້ນພີ່ນ້ອງ. ພາພີ່ນ້ອງເຮົາໄປເລາະທ່ຽວເບິ່ງໂຕເມືອງໂພນທອງໜ້ອຍໜຶ່ງເນາະ. ກະເທີນໄດ້ມາລະ ໃກ້ຊິຮອດໂຕເມືອງແລ້ວພີ່ນ້ອງ. ຖະໜົນຫົນທາງບ່ອນນີ້ກະຊື່ຂະໜາດເລີຍ ທາງດີຂະໜາດພີ່ນ້ອງ ສ່ຳທາງດ່ວນ. ຊິຮອດຕົວເມືອງແລ້ວ ເປັນເມືອງໝໍລຳໝໍແຄນເດ້ເນາະ. ຄະນະໝໍລຳຕ່າງໆ ສ່ວນຫຼາຍກໍຈະຢູ່ເມືອງໂພນທອງນີ້ ແລ້ວກໍຢູ່ທາງເມືອງຈຳປາສັກກໍມີ. ເປັນເມືອງທີ່ມີເອກະລັກເນາະ ທາງດ້ານໝໍລຳໝໍແຄນ. ໃກ້ຊິຮອດຕົວເມືອງແລ້ວພີ່ນ້ອງ. ເມືອງໂພນທອງ ຫ່າງຈາກແຄມຂອງມານີ້ ໜ້າຈະປະມານ 10 ກິໂລແມັດ ຫຼືວ່າບໍ່ຮອດ ປະມານ 10 ປາຍພີ່ນ້ອງ. ຮອດເທດສະບານເມືອງໂພນທອງແລ້ວພີ່ນ້ອງ. ຕອນນີ້ບ່າວສອນຢູ່ບ້ານໂພນທອງ ເມືອງໂພນທອງ ແຂວງຈຳປາສັກ. ປາກທາງເມືອງນັ້ນແມ່ນມັດທະຍົມສົມບູນເມືອງໂພນທອງ ຮຽນໃຫຍ່ຂະໜາດ. ບ່າວສອນກໍບໍ່ເຄີຍມາຈັກເທື່ອ ເທື່ອນີ້ເປັນເທື່ອທຳອິດ. ຍັງດ່ານວັງເຕົ່າ ຍັງບໍ່ທັນຮອດ ແຕ່ວ່າເທື່ອນີ້ໜ້າຈະບໍ່ໄດ້ໄປດອກພີ່ນ້ອງເນາະ ຍັງໄກຢູ່ ເວລາບໍ່ພໍ. ໄວ້ມາເທື່ອໜ້າຈັ່ງຊິໄປເລາະໄປທ່ຽວເບິ່ງ. ຖະໜົນຫົນທາງດີ ແລະ ສະດວກສະບາຍພີ່ນ້ອງເອີຍ. ຮອດເຂດຕົວເມືອງຈະເປັນທາງສີ່ເລນ. ຖະໜົນເສັ້ນນີ້ມີທັງລົດຄົນລາວ ແລ້ວກໍລົດຄົນໄທ. ລົດໄທກໍເຫັນຫຼາຍເດ້ ໂດຍສະເພາະລົດບັນທຸກ ບັນທຸກສິນຄ້າ ເພິ່ນມາສົ່ງສິນຄ້າທາງຝັ່ງລາວ. ຮອດເຂດຕະຫຼາດ ຕະຫຼາດເມືອງໂພນທອງ ຈະຢູ່ທາງຟາກເບື້ອງນັ້ນເນາະ. ນີ້ແຫຼະບັນຍາກາດຕົວເມືອງໂພນທອງພີ່ນ້ອງ ບໍລິເວນໜ້າຕະຫຼາດເນາະ. ຟາກເບື້ອງນັ້ນກໍຊິມີຮ້ານຂາຍໝາກໄມ້ ຂາຍພືດຜັກເນາະ ແມ່ຄ້າເພິ່ນວາງຂາຍແຕ່ເຊົ້າພຸ້ນ. ກໍແມ່ນບັນຍາກາດເລັກໆນ້ອຍໆເນາະ ບ່າວສອນພາພີ່ນ້ອງມາເລາະມາທ່ຽວມາເບິ່ງ ຢູ່ທາງເມືອງໂພນທອງ. ມາບໍ່ທັນຕະຫຼາດເຊົ້າ ຖ້າມາທັນຕະຫຼາດເຊົ້ານີ້ຄືຊິຄັກກວ່ານີ້. ມາເບິ່ງເຂົາເຈົ້າຂາຍອາຫານການກິນທາງເມືອງໂພນທອງ ແຕ່ວ່າຕອນນີ້ມັນສວາຍແລ້ວພີ່ນ້ອງ 9 ໂມງຍ່າງແລ້ວເນາະ. ຢູ່ບ່ອນນີ້ຈະສາມາດແນມເຫັນວິວພູເຂົາ ຢູ່ທາງພຸ້ນແຫຼະ ທາງໂພນທອງ ທາງແຄມຂອງພຸ້ນ ງາມຂະໜາດເລີຍ. ຄ້າຍໆຄືພູໜ່ວຍນີ້ນະ ເວລາເຮົາມາຈາກສາລະວັນ ໃກ້ຊິຮອດນະຄອນປາກເຊນີ້ ຄ້າຍໆຄືພູໄຟຟູຈິຢູ່ຍີ່ປຸ່ນ ບາງເທື່ອມັນມີໝອກ ມີໝອກນະພີ່ນ້ອງ. ຍາມມັນມີໝອກນີ້ຄືຂະໜາດໃດເນາະ. ນີ້ເນາະພີ່ນ້ອງ ນີ້ກໍເປັນຄລິບພາບບັນຍາກາດ ບ່າວສອນພາພີ່ນ້ອງມາເລາະມາທ່ຽວທາງເມືອງໂພນທອງ ແຂວງຈຳປາສັກ. ຕອນນີ້ຂໍຈົບຄລິບໄວ້ສ່ຳນີ້ກ່ອນ ໂອກາດໜ້າພົບກັນໃໝ່. ຂໍຂອບໃຈພີ່ນ້ອງເຮົາທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ສຳລັບຄລິບນີ້ ສະບາຍດີ.